ນີ້ແຫຼະພີ່ນ້ອງ ບ້ານເຮົານະ ມັນສ່ຳບ້ານເຮົາ ຖ້າວ່າຊິເຮັດຊິສ້າງອີ່ຫຍັງກໍຕ້ອງສຶກສາດີໆກ່ອນເນາະ ກ່ອນຊິວ່າງງານຈາກທີ່ເຮົາເຄີຍເຮັດເຄີຍຫາຢູ່ໃນບ້ານໃນເມືອງເພິ່ນ ເອົາ ອົດສາເກັບເງິນເກັບຄຳຢູ່ບ້ານຢູ່ເມືອງເພິ່ນຄັກໆກ່ອນເນາະ ໃຫ້ໄດ້ເງິນໄດ້ຄຳຄັກໆກ່ອນເນາະ ເຮົາຈັ່ງມາຢູ່ບ້ານເຮົາ ມາຢູ່ຕອນໃດກໍໄດ້ ຝາກເງິນມາໃຫ້ພໍ່ແມ່ພີ່ນ້ອງຕົວເອງນີ້ ເຮັດເຮືອນເຮັດຊານໃຫ້ ຫຼືວ່ານຳເທດສະການຈັ່ງລອຍມາກໍໄດ້ນີ້ ມາເບິ່ງມາຫຍັງ ມາພັດທະນາໃນຈຸດທີ່ມັນບົກຜ່ອງເນາະ ເຮັດເບິ່ງເນາະ ທຸກຄົນເນາະ ບັ້ນປາຍຊີວິດຢາກມາຢູ່ບ້ານຢູ່ເມືອງຕົວເອງເບິດທຸກຄົນ ແຕ່ວ່າເຮົາຕ້ອງຄິດດີໆ ກ່ອນຊິອອກຈາກງານ ຕົວເອງຊິມາຢູ່ບ້ານເຮົາ ແລະ ມາເຮັດມາຫາຢູ່ບ້ານເຮົານີ້ ຄືທຸກມື້ນີ້ຍາກແຮງ ເວົ້າຕາມຄວາມຈິງເລີຍເນາະ ມັນຍາກແຮງເລີຍເນາະ ຊິມາຢູ່ໃນບ້ານໃນເມືອງເຮົາ ເພາະວ່າຢູ່ບ້ານຢູ່ເມືອງເຮົາມັນບໍ່ຜິດເດ້ ແຕ່ວ່າແນວເຮັດແນວຫານະມັນໜ້ອຍ ມັນໜ້ອຍເນາະ ການຈ້າງການຫຍັງ ຊິມາຮັບຈ້າງແຖວບ້ານເຮົານີ້ກໍຍາກເນາະ ບໍ່ຄ່ອຍມີຄົນຈ້າງ ສ່ວນມາກເຮັດກັນເອງ ຄືຊາວບ້ານກໍໄດ້ ຫາເຫື່ອຫາແຮງກັນ ແລ້ວກໍໄປຊ່ອຍກັນ ນີ້ ບໍ່ຄ່ອຍໄດ້ຈ້າງ ນອກຈາກຊິໄປເຂົ້າຕົວເມືອງອີ່ຫຼີເນາະ ຄືວຽງຈັນໄປຊັ້ນເນາະ ທີ່ເຂົາເຈົ້າມີໂຮງຈັກໂຮງງານ ຫຼືແຖບອັນໃນເມືອງນີ້ ແຖວທ່າແຂກທ່າຫຍັງນີ້ ເຂົາເຈົ້າມີໂຮງຈັກໂຮງງານ ຖ້າວ່າຊິໄປອັນສະໝັກງານ ເງິນເດືອນບາງຄົນເພິ່ນກໍວ່າເນາະ ເອົາເວົ້າຕາມທີ່ມັນເປັນພື້ນຖານທີ່ເຂົາເຈົ້າພາກັນເວົ້າກັນວ່າ ກໍຄືວ່າ ເງິນເດືອນລ້ານ 2 ລ້ານ ເຮົາວ່າ 2 ລ້ານກວ່າ ບາງທີມັນກໍຊັກໜ້າບໍ່ເຖິງຫຼັງ ບໍ່ພໍຢູ່ພໍກິນ ສົ່ງໃຫ້ລູກໃຫ້ເຕົ້າ ບາງຄົນມີລູກມີເຕົ້າເດ້ພີ່ນ້ອງເອີຍເນາະ ແຕ່ວ່າຢາກຢູ່ບ້ານຢູ່ເມືອງຕົວເອງ ກໍຈຳເປັນວ່າ ຢາກເຮັດຢູ່ບ້ານຢູ່ເມືອງຕົວເອງ ພໍໄດ້ອົດ ອົດເອົາ ກໍມັນໄດ້ຢູ່ໃກ້ຄອບຄົວ ບໍ່ແມ່ນຫຍັງ ບໍ່ຢາກຫ່າງຄອບຄົວ ບາງຄົນກໍໄດ້ ກໍພໍໄດ້ຢູ່ໄດ້ກິນ ແຕ່ວ່າຢາກເຮັດຢາກຫາ ຢາກສ້າງນັ້ນສ້າງນີ້ ຢາກເຮັດເຮືອນຄືໝູ່ນີ້ ຢາກໄດ້ລົດມໍເຕີໄຊຂີ່ຄືໝູ່ນີ້ 20-30 ລ້ານ ມໍໄຊກໍໄດ້ເນາະພີ່ນ້ອງ ມີໜັງສືຄົບນີ້ ບໍ່ແມ່ນວ່າມາຢູ່ບ້ານເຮົານີ້ ມັນຊິບໍ່ດີເດ້ ມາຢູ່ບ້ານເຮົານີ້ດີເນາະ ຖ້າໃຜໄດ້ກັບມາພັກຜ່ອນຢ່ອນໃຈ ມາຢູ່ບ້ານຢູ່ເມືອງເຮົານີ້ດີ ແຕ່ວ່າຄັນຊິມາຢູ່ແບບຢູ່ເລີຍເນາະ ຕ້ອງຄິດດີໆເນາະ ວ່າໂຕເອງນີ້ຊິເຮັດຊິສ້າງອີ່ຫຍັງ ມີເງິນຕົ້ນທຶນຫຼືບໍ່ເນາະ ອັນນີ້ກໍໄດ້ ເພາະວ່າເລື່ອງລາວເລື່ອງນີ້ກໍຄື ຜູ້ໃດກໍບອກຄືກັນເນາະ ພໍ່ແມ່ພີ່ນ້ອງທາງ FC ເພິ່ນກໍບອກ ຫຼາຍໆຄົນເພິ່ນກໍບອກບ່າວກ້ອງເນາະ ຄັນຊິເຮັດຊິສ້າງ ຊິມາຢູ່ເລີຍ ເວົ້າແລ້ວກໍໄດ້ ມາຢູ່ລາວ ຢູ່ບ້ານຢູ່ເມືອງເຮົານີ້ ແຕ່ວ່າມັນບໍ່ໄດ້ຜິດອີ່ຫຍັງດອກ ແຕ່ວ່າສິ່ງທີ່ມັນຊິຜິດຈິງໆນະ ຄືເຮົາບໍ່ຮູ້ຈັກເຮັດຈັກສ້າງ ມັນບໍ່ຮູ້ຊ່ອງທາງເຮັດຫາ ເພາະວ່າຫຼາຍໆຄົນນີ້ມາພັກຜ່ອນນີ້ແນວນີ້ ເທດສະການສົງການນີ້ເນາະ ຫຼາຍໆຄົນກະຄິດວ່ານີ້ ສົງການແລ້ວກະພາກັນກັບໄປເບິດ ບາງຄົນກະວ່າຊິຕັດສິນໃຈເຮັດໄຮ່ໄຖນາ ແຕ່ບໍ່ຮູ້ວ່າເງິນຫຼິ້ນສົງກອກສົງການນີ້ ມັນເບິດໃນການເວລາທີ່ເຮົາຫຼິ້ນໄປນີ້ ເຮົາກິນເຮົາຫຍັງໄປມັນເບິດໄປແລ້ວ ບາງຄົນກະຄິດວ່າຢາກໄປເຮັດງານຊະກ່ອນ ຈັ່ງຊິກັບມາເຮັດນາ ບາງຄົນກະວ່າເນາະ ແຕ່ບາງຄົນກະຢູ່ເລີຍ ບາງຄົນກະວ່າອົດສາຢູ່ເລີຍຊະເນາະ ເຮັດໄຮ່ໄຖນາແລ້ວຈັ່ງໄປ ນີ້ແຫຼະຄືຈຸດເສຍຂອງເຮົາເນາະ ບໍ່ແມ່ນຫຍັງເດ້ ເຮົານີ້ວົນວຽນໄປວົນວຽນມາຢູ່ເນາະ ອັນເຮັດນາແລ້ວ ຫຼືເຮັດຫຍັງກະໄດ້ ກະໄປເຮັດງານ ເຮັດງານເຄິ່ງເດືອນເຄິ່ງປີ ກັບມາເຮັດນາອີກ ຫຼືເຮັດໄຮ່ໄຖສວນ ອັນນີ້ຄືເຮົາຍັງບໍ່ທັນມີແບບວ່າທີ່ຕັ້ງຂອງຊີວິດ ຂອງອະນາຄົດຂອງຕົວເອງເລີຍເນາະ ຍັງວົນວຽນໄປເຮັດວຽກເຮັດງານ ບໍ່ແມ່ນບໍ່ຜິດດອກ ໄປເຮັດວຽກເຮັດງານກະໄດ້ເນາະ ກະຄືບ້ານເຮົາເວົ້າຕາມຄວາມຈິງນີ້ ມັນມີດີ ມີເສຍຄືກັນເນາະ ໜຶ່ງ ບ້ານເຮົາມັນບໍ່ມີຫຍັງຫຼາຍເນາະ ບ້ານເຮົາກະສ່ຳບ້ານເຮົາເບິ່ງນີ້ ຍາມແລ້ງກະແລ້ງຄັກແລ້ງແນ່ ນ້ຳໜອງຄອງບຶງບົກເບິດເນາະ ບາງທີ່ບາງບ່ອນ ບ່ອນເພິ່ນຈະເລີນບໍ່ວ່າເນາະ ບ່ອນເພິ່ນຈະເລີນບໍ່ວ່າ ແຕ່ບ່ອນທີ່ແຫ້ງແລ້ງມັນກະແຫ້ງແລ້ງອີ່ຫຼີເນາະພີ່ນ້ອງເນາະ ລູກຫຼານແຕ່ລະຄົນກະພາກັນໄປເຮັດວຽກເຮັດງານເບິດນີ້ ກຳລັງເຫັນກັນນີ້ ຮ່ວມໜ້າຮ່ວມຕາກັນນີ້ ສົງການ ຫຼືເທດສະການປີໃໝ່ລາວເນາະ ທີ່ມາພໍ້ໜ້າພໍ້ຕາກັນ ມາລົດນ້ຳດຳຫົວຜູ້ຫຼັກຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ ແຕ່ນີ້ຈຸດເສຍຂອງຊຸມເຮົານີ້ ຍັງຫຼົບໄປຫຼົບມາ ຍັງບໍ່ມີທີ່ຕັ້ງຂອງຊີວິດ ຂອງອະນາຄົດເລີຍເນາະ. ໄດ້ແຕ່ໄປເຮັດນາແລ້ວໄປເຮັດງານ ເຮັດງານແລ້ວຫຼົບມາເຮັດນາ ໂອ້ຍ ເນາະ ມັນຈຳເຈພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ຄັນວ່າຊິມາເຮັດມາຫາຢູ່ບ້ານໂຕເອງກະ ໂອ້ຍ ໂຕເອງກະຈັກຊິເຮັດຫຍັງເນາະ. ເບິ່ງໝູ່ຄູ່ເຂົາຫຍັງ ຄົນທີ່ເຂົາເຈົ້າຮັ່ງເຂົາເຈົ້າມີຕັ້ງແຕ່ກ່ອນເນາະ ປັດຈຸບັນນີ້ກໍພາກັນໄປເຮັດວຽກເຮັດງານເບິດ ໜີໄປໄທ ຫຼືວ່າຕ່າງປະເທດພຸ້ນ. ຄົນທີ່ມີຕົ້ນທຶນຢາກໄປເອົາຄ່າແຮງສູງເນາະ ໄປເກົາຫຼີພຸ້ນໃດ໋ ບາງຄົນສອບຮຽນໄປເນາະ ພີ່ນ້ອງເນາະ ໄປນຳອັນຜູ້ເຂົາເຈົ້າຈັດຫາງານໃຫ້ເນາະ. ບາງຄົນເຂົາເຈົ້າມີຕົ້ນທຶນກໍໄປໄດ້ເນາະ ຖ້າວ່າຄົນບໍ່ມີຕົ້ນທຶນກໍ ເຮົາກໍຄວນໄປໄທນີ້ແຫຼະ ເຮັດພາສະປອດ ແລ້ວກໍໄປຕໍ່ອັນຫາທີ່ຫາງານ. ຖ້າຜູ້ໃດກໍຊິໄປນຳອັນຜູ້ຈັດຫາງານນີ້ກໍດີເນາະ ໄປມັນຈະມີງານ ເຮົາບໍ່ຕ້ອງຫາເອງເນາະ ເຂົາເຈົ້າຈັດຫາໃຫ້ເລີຍເນາະ. ມັນຈັ່ງໄດ້ຖືກກົດໝາຍ ເຂົາເຈົ້າເຮັດໃບລາຍງານໃຫ້ລຽບຮ້ອຍ MOU ໃຫ້ລຽບຮ້ອຍ ອັນນັ້ນກໍດີເນາະ ພີ່ນ້ອງເນາະ. ແຕ່ວ່າຄັນຜູ້ໃດເຮັດພາສະປອດໄປແລ້ວ ໄປເລາະໄປຫາເອງ ຫຼືໝູ່ຄູ່ ມີພີ່ນ້ອງທາງນັ້ນເຄີຍເຮັດມາກ່ອນກໍດີຄືກັນ ດີຄົນລະແບບ. ແຕ່ບາງຄົນໄປຫາເອງຄືຊິຍາກທຸກມື້ນີ້ ແຕ່ວ່າເຮັດພາສະປອດໄປເນາະ ມັນບໍ່ຄືສະໄໝກ່ອນ ເຈົ້າໜ້າທີ່ຕຳຫຼວດບ້ານເມືອງເພິ່ນເນາະ ເຂັ້ມງວດຫຼາຍ ກ່ຽວກັບແຮງງານຕ່າງດ້າວເນາະ. ອັນນີ້ກໍ ໂອ້ ອັນວ່າເປັນຕ່າງດ້າວແລ້ວກໍສຸ່ມສ່ຽງນະ ສຸ່ມສ່ຽງ ຢູ່ຍາກເດ້ ການຢູ່ການກິນກໍປົກກະຕິຢູ່ ອັນກໍວ່າ ຢາກໄດ້ນັ້ນໄດ້ນີ້ ຫຼືເຈັບປ່ວຍເນາະ ທີ່ມີຊື່ມີສຽງ ມີລາຍເຊັນລາຍມືຂອງເຮົາເອງເນາະ ມັນອາດຊິຍາກເນາະ ການຮັກສາກໍຊິແພງ ເຮົາບໍ່ມີປະກອບປະກັນຫຍັງເນາະ. ແຕ່ວ່າພວກທີ່ເຂົາເຈົ້າເຮັດ MOU ມີປະກັນເດ້ເນາະ ອັນນັ້ນກໍຍາມເຈັບຍາມເປັນກໍພໍຊິໄດ້ແກ້ບັນເທົາກັນແດ່ ໄດ້ໜ້ອຍໜຶ່ງເນາະ. ຖ້າວ່າຊິມາຢູ່ບ້ານຢູ່ເມືອງເຮົານີ້ ໃຫ້ມຸມມອງກວ້າງໆ ແລ້ວກໍເບິ່ງສະຖານທີ່ບ້ານເມືອງເຮົາຢູ່ໃນຈຸດໆນັ້ນນຳວ່າມັນເປັນຈັ່ງໃດເນາະ ວ່າສະຖານທີ່ ລັກສະນະ ການຊິທຳມາຫາກິນນີ້ ເຂົາເຮັດອີ່ຫຍັງ ເຂົາຫາອີ່ຫຍັງເນາະ ຫຼືເຮັດນາແລ້ວ ແລ້ວກໍແລ້ວ ແລ້ວກໍໜີໄປຫາເຮັດວຽກເຮັດງານທາງອື່ນ ຍາມນາກໍຫຼົບມາອີກ. ອ້າວ ປັດຕານີ້ຈັກເພື່ອມື້ໃດຈັ່ງຊິໄດ້ເຮັດເຮືອນເຮັດຊານ ຈັ່ງຊິໄດ້ຕັ້ງຕົ້ນອະນາຄົດຂອງຄອບຄົວ ຍາກໃດ໋. ຄັນຍ້ອນບ່າວກ້ອງເອງນີ້ມາສຳຜັດກັບຕົວເອງເລີຍນີ້ ບ້ານເມຍບ່າວກ້ອງນີ້ ຄືວ່າມານີ້ຕັນຈູລູເລີຍ ຕັນຈູລູເລີຍເນາະ. ອັນໜຶ່ງເຮົາກໍບໍ່ແມ່ນຄົນພື້ນທີ່ແຖວນີ້ເນາະ ຍັງບໍ່ຮູ້ອັນຊ່ອງທາງຫາເງິນປານໃດເນາະ ແຕ່ວ່າເພິ່ນມີທີ່ມີທາງ ແຕ່ວ່າມັນຫັ້ນແລ້ງ ຄັນຊິປູກຜັກປູກຫຍ້າກໍໄດ້ ນ້ຳໃນກໍບໍ່ເຖິງອະ ພີ່ນ້ອງ ຈັກຊິວ່າຈັ່ງໃດເນາະ. ເຮົາກໍມີຕົ້ນທຶນເລັກໆນ້ອຍໆ ຄືນີ້ແຫຼະນີ້ ມີຕົ້ນທຶນເລັກໆນ້ອຍໆ ກໍພໍໄດ້ເຮັດໄດ້ຕໍ່ ອັນຖົມດິນໃສ່ໄວ້ເຮັດເຮືອນນະກໍໄດ້ ຖົມໄວ້ສາກ່ອນໄດ້ນະ ແຕ່ວ່າບໍ່ໄດ້ທັນເຮັດດອກພີ່ນ້ອງເອີຍ ຍັງອີກໄກເລີຍເນາະ. ກໍຊິເບິ່ງໄປເລື້ອຍໆ ເຮັດໄປເລື້ອຍໆເນາະ. ແຕ່ວ່າມີຫຼາຍໆຄົນ ພີ່ນ້ອງຫຼາຍໆຄົນເນາະ ທີ່ເພິ່ນເປັນ FC ທີ່ໃຫ້ກຳລັງໃຈບ່າວກ້ອງ ເພິ່ນກໍແວະໃຫ້ຄຳແນະນຳຫຼາຍໆຢ່າງຫຼາຍໆແນວ. ບາງຄົນເພິ່ນກໍບອກໃຫ້ແລ່ນຕະຫຼາດ ແລ່ນຕະຫຼາດເບິ່ງ ເພິ່ນວ່າເນາະ ແລ່ນຕະຫຼາດນີ້ພໍໄດ້ຢູ່ເນາະ ແຕ່ວ່າຕະຫຼາດມັນບໍ່ຄ່ອຍມີຂອງນະ ທີ່ເຮົາຊິໄປຮັບເອົາ ນອກຈາກໄປຕົວເມືອງທ່າແຂກອີ່ຫຼີ ເກືອບ 100 ກິໂລນະພີ່ນ້ອງ ເພື່ອຈະເຂົ້າໄປຂ້າມບັກຂ້າມຫຍັງໄປອີກເນາະ ເພື່ອເຮົາຊິອອກມານີ້ ໂອ້ ຍາກ ຍາກ ຍາກ. ເພາະວ່າມັນມີລຸ້ນອ້າຍຂອງບ່າວກ້ອງເອງ ທີ່ມາໄດ້ເມຍຢູ່ບ້ານອີ່ຫຍັງນີ້ ແຖວບ້ານບົກ ບ້ານຫຍັງນີ້ ໜອງບົກ ໜອງບົກນີ້ ແຖວເມືອງທ່າແຂກນີ້ພີ່ນ້ອງເອີຍ. ເພິ່ນກໍແລ່ນລົດຕະຫຼາດນີ້ແຫຼະ ຢູ່ໄດ້ບໍ່ເກີນອັນເຄິ່ງເດືອນ ເຮົາວ່າ ເຄິ່ງເດືອນ ອັນອີ່ຫຍັງເກາະ ຫຼົບໄປຫຼົບມາຢູ່ນີ້ແຫຼະ ເພິ່ນວ່າ ຫາເງິນທຶນກໍບໍ່ເຫັນ ບັດວ່າກຳໄລກໍບໍ່ເຫັນ ອ້າວ ໄປບໍ່ໄຫວແລ້ວ ຂອງກໍແພງຫຼາຍ ໄປຮັບມາກໍໄດ້ ເພິ່ນວ່າເນາະ. ມື້ແລກມື້ຫຍັງກໍ ໂອ້ ພໍຖູໆໄຖໆໄປໄດ້ຢູ່ ແຕ່ວ່າຕໍ່ໆມາ ໂອ້ ມີຄວາມຮັບຜິດຊອບຫຼາຍບັດຕານີ້ ຈັກຄ່າໃຊ້ຈ່າຍໃນຄອບໃນຄົວ ໂອ້ ຊັກໜ້າບໍ່ເຖິງຫຼັງ ເພິ່ນວ່າ ໂອ້ ບໍ່ໄຫວ ໜີໄປໄທລາວກໍໄດ້ ທຸກມື້ນີ້ກໍໄດ້. ນີ້ແຫຼະພີ່ນ້ອງ ບ້ານເຮົານະ ມັນສ່ຳບ້ານເຮົາ ຖ້າວ່າຊິເຮັດຊິສ້າງອີ່ຫຍັງກໍຕ້ອງສຶກສາດີໆກ່ອນເນາະ ກ່ອນຊິວ່າງງານຈາກທີ່ເຮົາເຄີຍເຮັດເຄີຍຫາຢູ່ໃນບ້ານໃນເມືອງເພິ່ນ. ເອົາ ອົດສາເກັບເງິນເກັບຄຳຢູ່ບ້ານຢູ່ເມືອງເພິ່ນຄັກໆກ່ອນເນາະ ໃຫ້ໄດ້ເງິນໄດ້ຄຳຄັກໆກ່ອນເນາະ ເຮົາຈັ່ງມາຢູ່ບ້ານເຮົາ ມາຢູ່ຕອນໃດກໍໄດ້ ຝາກເງິນມາໃຫ້ພໍ່ແມ່ພີ່ນ້ອງຕົວເອງນີ້ ເຮັດເຮືອນເຮັດຊານໃຫ້ ຫຼືວ່ານຳເທດສະການຈັ່ງລອຍມາກໍໄດ້ນີ້ ມາເບິ່ງມາຫຍັງ ມາພັດທະນາໃນຈຸດທີ່ມັນບົກຜ່ອງເນາະ ເຮັດເບິ່ງເນາະ. ແຕ່ວ່າບ້ານເຮົານະ ມັນບໍ່ໄດ້ມີອີ່ຫຍັງມາກມາຍດອກ. ຍາມພັກຜ່ອນຢ່ອນໃຈມາເລີຍແນວນີ້ ດີເນາະ. ມາຊ່ອຍພໍ່ແມ່ພີ່ນ້ອງ ທັງແມ່ຄ້າຊາວຂາຍເນາະ ແລ້ວກະມາຫາພໍໜ້າພໍຕາ ຍາດຕິພີ່ນ້ອງກັນ ຊ່ຳນີ້ກະມີແຮງໃຈແຫຼະ. ເຖິງວ່າເຮົາຊິຢູ່ຫ່າງກັນເນາະພີ່ນ້ອງເນາະ ໄປເຮັດວຽກເຮັດງານ ທຸກຄົນເນາະ ບັ້ນປາຍຊີວິດຢາກມາຢູ່ບ້ານຢູ່ເມືອງຕົວເອງເບິດທຸກຄົນ. ແຕ່ວ່າເຮົາຕ້ອງຄິດດີໆ ກ່ອນຊິອອກຈາກງານ ຕົວເອງຊິມາຢູ່ບ້ານເຮົາ ແລະ ມາເຮັດມາຫາຢູ່ບ້ານເຮົານີ້ ຄືທຸກມື້ນີ້ຍາກແຮງ ເວົ້າຕາມຄວາມຈິງເລີຍເນາະ ມັນຍາກແຮງເລີຍເນາະ ຊິມາຢູ່ໃນບ້ານໃນເມືອງເຮົາ. ເພາະວ່າຢູ່ບ້ານຢູ່ເມືອງເຮົາມັນບໍ່ຜິດເດ້ ແຕ່ວ່າແນວເຮັດແນວຫານະ ມັນໜ້ອຍ ມັນໜ້ອຍເນາະ. ການຈ້າງການຫຍັງ ຊິມາຮັບຈ້າງແຖວບ້ານເຮົານີ້ກໍຍາກເນາະ ບໍ່ຄ່ອຍມີຄົນຈ້າງ ສ່ວນມາກເຮັດກັນເອງ ຄືຊາວບ້ານກໍໄດ້ ຫາເຫື່ອຫາແຮງກັນ ແລ້ວກໍໄປຊ່ອຍກັນນີ້ ບໍ່ຄ່ອຍໄດ້ຈ້າງ ນອກຈາກຊິໄປເຂົ້າຕົວເມືອງອີ່ຫຼີເນາະ ຄືວຽງຈັນໄປຊັ້ນເນາະ ທີ່ເຂົາເຈົ້າມີໂຮງຈັກໂຮງງານ ຫຼືແຖບໃນເມືອງນີ້ ແຖວທ່າແຂກທ່າຫຍັງນີ້ ເຂົາເຈົ້າມີໂຮງຈັກໂຮງງານ. ຖ້າວ່າຊິໄປສະໝັກງານ ເງິນເດືອນບາງຄົນເພິ່ນກໍວ່າເນາະ ເອົາເວົ້າຕາມທີ່ມັນເປັນພື້ນຖານທີ່ເຂົາເຈົ້າພາກັນເວົ້າກັນວ່າ ກໍຄືວ່າ ເງິນເດືອນລ້ານ 2 ລ້ານ ເຮົາວ່າ 2 ລ້ານກວ່າ ບາງທີມັນກໍຊັກໜ້າບໍ່ຖືຫຼັງ ບໍ່ພໍຢູ່ພໍກິນ ສົ່ງໃຫ້ລູກໃຫ້ເຕົ້າ ບາງຄົນມີລູກມີເຕົ້າເດ້ພີ່ນ້ອງເອີຍເນາະ. ແຕ່ວ່າຢາກຢູ່ບ້ານຢູ່ເມືອງຕົວເອງ ກໍຈຳເປັນວ່າ ຢາກເຮັດຢູ່ບ້ານຢູ່ເມືອງຕົວເອງ ພໍໄດ້ອົດ ອົດເອົາ ມັນໄດ້ຢູ່ໃກ້ຄອບຄົວ ບໍ່ແມ່ນຫຍັງ ບໍ່ຢາກຫ່າງຄອບຄົວ ບາງຄົນກໍໄດ້ ກໍພໍໄດ້ຢູ່ໄດ້ກິນ ແຕ່ວ່າຢາກເຮັດຢາກຫາ ຢາກສ້າງນັ້ນສ້າງນີ້ ຢາກເຮັດເຮືອນຄືໝູ່ນີ້ ຢາກໄດ້ລົດມໍເຕີໄຊຂີ່ຄືໝູ່ນີ້ 20-30 ລ້ານ ມໍໄຊກໍໄດ້ເນາະພີ່ນ້ອງ ມີໜັງສືຄົບນີ້. ແຕ່ວ່າຄັນຢາກຂີ່ລົດ ອັນຫຍັງເກາະ ໜີພາສີນະ ຂີ່ໄດ້ ແຕ່ວ່າລາຄາກໍສູງຄືກັນເນາະ ແຕ່ເຮົາກໍອົດສາຊື້ພວກອັນມີໜັງສືດີກວ່າເນາະພີ່ນ້ອງເນາະ ເພື່ອຄວາມສະດວກສະບາຍ. ບາງທີເຮົາຢາກສັນຈອນໄກໆ ແມ່ນບໍ່ ຕຳຫຼວດຕຳລີເພິ່ນຕັ້ງດ່ານຫຼາຍເດ້ ດຽວນີ້ນະ ຊິບອກໃຫ້ ຄືເທດສະການ ຫຼືຈັ່ງໃດກໍໄດ້ ເຂົາເຈົ້າພາກັນຈັບປັບເດ້ເນາະພີ່ນ້ອງເນາະ ຄືທຸກມື້ນີ້ນະ. ແຕ່ວ່າຢາກໃຫ້ຄິດດີໆຫັ້ນນະ ກ່ອນຊິມາຢູ່ບ້ານຢູ່ເມືອງເຮົາ ມາຢູ່ບ້ານຢູ່ເມືອງເຮົາມັນບໍ່ຜິດດອກເນາະ ແຕ່ວ່າໃຫ້ຄິດດີໆເນາະ ບ້ານເຮົາມັນກໍສ່ຳບ້ານເຮົາ ໃຫ້ຄິດແຕ່ສ່ຳນີ້ແຫຼະ ເຈົ້າເຄີຍຢູ່ແນວໃດ ກໍຊິຍັງຄົງເດີມເນາະ ຖືວ່າຊິມີຄວາມພັດທະນາທາງດ້ານ ທາງຖະໜົນຫົນທາງ ຫຼືເສດຖະກິດທີ່ມັນກຳລັງຂະຫຍັບຂະຫຍາຍອອກມາທາງພາຍນອກ ທາງຕາມຊົນນະບົດເຮົາ ແຕ່ວ່າມັນກໍບໍ່ໄດ້ຮອດເຮົາງ່າຍດອກເນາະ ມັນກໍບໍ່ຮອດເຮົາງ່າຍ. ຄົນທີ່ໄປເຖິງໃນຈຸດໆນັ້ນ ກໍຄືຄົນທີ່ແບບເຂົາເຈົ້າມີຕົ້ນທຶນອີ່ຫຼີ ເຮົານະມັນບໍ່ມີຕົ້ນທຶນ ເຮົາໄປຫາຕົ້ນທຶນຢູ່ບ້ານໃນເມືອງເພິ່ນກໍອົດເອົາສາກ່ອນເນາະ ຈັ່ງມາເຮັດ ຈັ່ງມາຫາຢູ່ບ້ານເຮົາ. ອ້າວ ແມ່ນພີ່ນ້ອງ ເພາະວ່າຫຼາຍໆຄົນກໍມີຄວາມຄິດຂອງຕົວເອງເບິດທຸກຄົນຫັ້ນແຫຼະ ແຕ່ວ່າບ້ານເຮົາມັນບໍ່ມີຫຍັງຫຼາຍເນາະ ເຮັດນາແລ້ວກໍປູກມັນ ປູກມັນແລ້ວ ບາງທີເຂົ້າບໍ່ເປັນລາຄາ ມັນບໍ່ເປັນລາຄານີ້ກໍເຈັງຄືກັນເດ້ ອຸກອັ່ງຄືກັນເດ້ ແຕ່ລະຄົນກໍໄດ້ ແມ່ນບໍ່ພີ່ນ້ອງ? ເພາະວ່າພາລະໜ້າທີ່ຄອບຄົວ ເຄີຍຢູ່ເຄີຍກິນແນວໃດ ບາງທີຄວາມທັນສະໄໝເຂົ້າມານີ້ ຢາກໄດ້ນັ້ນໄດ້ນີ້ຄືໝູ່ກໍມີເດ້ ມັນມີຄວາມອິດສາຄົນຄືກັນເດ້ ຄົນເຮົານະ ບໍ່ແມ່ນວ່າເຫັນໝູ່ໄດ້ນັ້ນໄດ້ນີ້ ມັນຊິບໍ່ມີຄວາມຢາກໄດ້ ບໍ່ມີເລີຍ ມັນຕ້ອງມີຄວາມຢາກໄດ້ເນາະພີ່ນ້ອງເນາະ. ເອົາ ໂອເຄເດີພີ່ນ້ອງເດີ ຂອບຄຸນຜູ້ຫຼັກຜູ້ໃຫຍ່ຫຼາຍໆຄົນເນາະ ອ້າຍນ້ອງທຸກຄົນເນາະ ທີ່ແວະເຂົ້າມາໃຫ້ກຳລັງໃຈບ່າວກອງລາເນາະ ນ້ອງໂດນເນາະພີ່ນ້ອງເນາະ ຂອບຄຸນຫຼາຍໆເດີ.